ເຂົ້າຮ່ວມປະຊຸມແອັບຊູມຈະມີຢູ່ທີ່ສອງວິທີ ເຮັດຕາມນີ້ເນາະ. ຂັ້ນຕອນທຳອິດໃຫ້ເຂົ້າໄປແອັບກ່ອນ ແລ້ວຈະອອກໜ້ານີ້ເນາະ. ສັງເກດເຫັນເມນູທີ່ວ່າເປັນໂລໂກ້ ເປັນເລກບວກເນາະ ແລ້ວມີພາສາອັງກິດຂຽນຄຳວ່າຈອຍເນາະ ໃຫ້ເຮົາກົດເຂົ້າບ່ອນຫັ້ນປຶບ ມັນກໍຈະເດ້ງອອກມາໜ້ານີ້ເນາະ ເປັນໜ້າຈອຍມີດຕິງ. ຈາກນັ້ນແລ້ວຈະມີຢູ່ທີ່ສອງວິທີການເຂົ້າຮ່ວມເນາະ. ວິທີທີໜຶ່ງກໍຄືເຂົ້າຮ່ວມມີດຕິງຜ່ານໄອດີ, ວິທີທີສອງແມ່ນ join with a personal link name ເນາະ ອັນນີ້ຄືເຂົ້າຮ່ວມຜ່ານລິງເນາະ. ຈະແນະນຳວິທີທີໜຶ່ງກັນກ່ອນເນາະ ວິທີການເຂົ້າຮ່ວມຜ່ານລິງ ຜ່ານໄອດີເນາະ. ການເຂົ້າຮ່ວມຜ່ານໄອດີຕົວນີ້ເນາະ ເຮົາຕ້ອງມີໄອດີປະຊຸມ ອາດຈະເປັນປະທານໃນການປະຊຸມ ຫຼືວ່າແມ່ທີມຫົວໜ້າງານທີ່ວ່າມີໄອດີຫ້ອງປະຊຸມ ແລ້ວຈະສົ່ງໃຫ້ເຮົາ ແລ້ວເຮົາເອົາໄອດີຕົວນັ້ນເປັນຕົວເລກເນາະ ກົດໃສ່ເລີຍເນາະ. ຄລິກເຂົ້າປຶບ ມັນກໍຈະເດ້ງອອກມາໜ້ານີ້ເນາະ ເປັນໜ້າແປ້ນຄີບອດ ເຮົາກໍເອົາກົດເລີຍເນາະ ຂອງຂ້າພະເຈົ້າເອງເນາະ ຕົວຢ່າງຕາມນີ້ເນາະ. ອັນນີ້ຈະເປັນຂອງເຮົາເນາະ ອັນນີ້ຄືໄອດີຂອງເຮົາເອງເນາະ ຈະເປັນເລກທີ່ 5195768294. ກົດເລກຕົວນີ້ເຂົ້າປຶບ ແລ້ວກໍກົດເຂົ້າບ່ອນໂກ້ປຶບເນາະ ຫຼືວ່າກົດບ່ອນຈອຍປຶບ ມັນກໍຈະຄອນເນັກຕິງເຂົ້າຫ້ອງປະຊຸມເລີຍ. ອັນນີ້ຄືວິທີທີໜຶ່ງເນາະ ໃນການເຂົ້າຮ່ວມຫ້ອງປະຊຸມປຶບ ມັນກໍຈະເດ້ງອອກມາໜ້ານີ້ເລີຍເນາະ. ໂອເຄເນາະ ອັນນີ້ຄືວິທີທີໜຶ່ງເນາະ. ວິທີທີສອງແມ່ນການເຂົ້າຮ່ວມດ້ວຍການຄລິກເຂົ້າໄປລິງທີ່ວ່າປະທານໃນການປະຊຸມສົ່ງໃຫ້ເນາະ. ຄລິກປຶບ ມັນກໍຈະເດ້ງອອກມາໜ້າປະຊຸມເລີຍເນາະ. ເມື່ອເຂົ້າໜ້າປະຊຸມແລ້ວກໍຈະເປັນໃນຮູບແບບນີ້ເນາະ ປຶບ ກໍຈະເດ້ງອອກມາແບບນີ້ແມ່ນບໍ່? ເມື່ອມັນຄອນເນັກຕິງແລ້ວມັນກໍຈະໂອເຄເນາະ ອອກແບບນີ້. ມັນຈະມີເມນູຄຳວ່າ ແຈ້ງເຕືອນຄຳວ່າອອດິໂອ ແລ້ວກໍວິດີໂອ ແຊເນາະ ໂປຣເຟສຊັນນໍ ແລ້ວກໍມໍເນາະ ມີຢູ່ທີ່ສາມສີ່ເມນູ. ອັນໜຶ່ງກໍຄືຄໍວີຊາ ແອນດຣອຍ ອອດິໂອ ແລ້ວກໍແອນດຣອຍ ອິນເນາະ. ອັນນີ້ກໍເລືອກຕາມແຕ່ເນາະ. ເມື່ອເຂົ້າຫ້ອງປະຊຸມແລ້ວເນາະ ກໍຢາກຈະແນະນຳໃຫ້ເພື່ອນໆ ແລ້ວກໍທ່ານໆທຸກຄົນທີ່ວ່າເຂົ້າຮ່ວມຫ້ອງປະຊຸມ ໜຶ່ງ ກົດລະບຽບຄື ໜຶ່ງ ຄືຕ້ອງປິດໄມ ສອງ ຄືຕ້ອງປິດວິດີໂອ. ເພາະຫຍັງຈຶ່ງຕ້ອງປິດ? ຖ້າບໍ່ປິດໄມແລ້ວ ມັນຈະເປັນການລົບກວນໃນຫ້ອງປະຊຸມ ອາດຈະສຽງເນາະ ມັນຈະເອີ້ນວ່າຊົນລະວົນກັນຫັ້ນນະ ຄືມັນຈະຟັງບໍ່ຮູ້ລາວຮູ້ເລື່ອງອີ່ຫຍັງຕ່າງໆເນາະ. ເຮົາກະປິດເນາະ ແນະນຳໃຫ້ປິດ ແລ້ວກະປິດໄມພ້ອມ ແລ້ວກະປິດວິດີໂອພ້ອມ. ເພື່ອຫຍັງ? ເພື່ອທີ່ຈະບໍ່ໃຫ້ຄົນອື່ນເຫັນວ່າໃນຄວາມທີ່ເຮົາກຳລັງປະຊຸມຢູ່ ເຮົາກຳລັງເຮັດຫຍັງແດ່ຫັ້ນນະ. ຖ້າເຮົາບໍ່ປິດໄມປຶບ ວິດີໂອມັນຈະຕາມຕື້ເຮົາຕະຫຼອດ ເຮົາເຮັດຫຍັງເພິ່ນກໍຈະເຫັນເນາະ. ແນະນຳໃຫ້ປິດເນາະ ສອງຢ່າງນີ້. ປິດແລ້ວ ອັນນີ້ກໍຈະເປັນການນັ່ງຟັງ ແລ້ວບັດນີ້ເນາະ ນັ່ງຟັງວ່າມື້ນັ້ນມີປະຊຸມກ່ຽວກັບຫົວຂໍ້ຫຍັງ. ອັນນີ້ກໍແລ້ວແຕ່ປະທານໃນການປະຊຸມ ຫຼືວ່າແອດມິນໃນການປະຊຸມເພິ່ນໄດ້ວາງອອກເນາະ. ເມື່ອປະຊຸມສຳເລັດເສັດສິ້ນແລ້ວເນາະ ເຮົາຈະອອກປະຊຸມໄດ້ແບບໃດເນາະ? ຈະເປັນແນະນຳວິທີການອອກປະຊຸມເນາະ. ບັດນີ້ເນາະ ໃຫ້ສັງເກດເຫັນຢູ່ທາງຂວາມືເນາະ ເມນູຄຳວ່າ END ແມ່ນບໍ່? ໃຫ້ກົດເຂົ້າໄປບ່ອນຢູ່ຫັ້ນປຶບ ມັນກໍຈະເດ້ງອອກມາໜ້ານີ້ເລີຍ ຈະເປັນໜ້າການອອກປະຊຸມເນາະ. ມັນຈະມີສອງເມນູໃຫ້ເຮົາເລືອກເນາະ ກໍຄື Leave Meeting ແລ້ວກະ END Meeting ເນາະ.